ທຸກຄົນ ມື້ນີ້ມີຄຳຖາມຊິມາຖາມຫຼາຍໆຄົນເນາະ ກໍຄືມີຜູ້ຍິງສອງ ຫຼື ສາມສີ່ຄົນນີ້ແຫຼະທຸກຄົນ ມາຄອມເມັນເນາະ ມາຄອມເມັນປະມານວ່າ ຂ້ອຍຫັ້ນເປັນຄົນບໍ່ດີ ເພິ່ນວ່າ ຂ້ອຍຫັ້ນເປັນຄົນລາມົກ ເປັນຄົນແບບວ່າບໍ່ອາຍ ບໍ່ຢ້ານພໍ່ຢ້ານແມ່ອາຍບໍ່ ຫຼືວ່າບໍ່ຢ້ານຍາດຕິພີ່ນ້ອງອາຍບໍ່ ທີ່ວ່າອອກມາເວົ້າເລື່ອງແຕັບເນາະ. ລາວວ່າທຸກຄົນຫັ້ນມັນກໍຮູ້ເບິດແລ້ວ ລາວວ່າ ບໍ່ມີໃຜທີ່ບໍ່ຮູ້ເລື່ອງແຕັບ ແນ່ນອນເນາະ. ຄົນບົນໂລກໃບນີ້ຫັ້ນນາ ທຸກຄົນຮູ້ເລື່ອງແຕັບເນາະ ທຸກຄົນຮູ້ເລື່ອງແຕັບ ທຸກຄົນເຄີຍແຕັບເນາະ. ແຕ່ວ່າທຸກຄົນຫັ້ນບໍ່ຮູ້ວ່າແຕັບຈັ່ງໃດເຖິງຈະມີຄຸນນະພາບເນາະ ແຕັບຈັ່ງໃດເຖິງຈະເຖິງຝັ່ງຝັນ ແຕັບຈັ່ງໃດເຖິງຈະເຮັດໃຫ້ຄູ່ຂອງເຮົາຫັ້ນຕິດເນາະ. ຄົນສ່ວນໃຫຍ່ຫັ້ນນາທຸກຄົນ ຄົນສ່ວນໃຫຍ່ຫັ້ນຮູ້ແຕ່ວ່າແຕັບກັນເນາະ ຮູ້ແຕ່ວ່າແຕັບກັນ ແຕ່ວ່າບໍ່ຮູ້ເຄັດລັບ ບໍ່ຮູ້ວິທີການ ບໍ່ຮູ້ວ່າຊິໄປຄວນທ່າໜຶ່ງ ທ່າສອງ ທ່າສາມເນາະ. ບາງຄົນຫັ້ນລູກເຕັມບ້ານຫຼານເຕັມເມືອງກໍຍັງບໍ່ຮູ້ຢູ່ເນາະ ກໍຍັງບໍ່ຮູ້ ຮູ້ແຕ່ວ່າແຕັບກັນເນາະ ຮູ້ແຕ່ວ່າແຕັບກັນ ແຕ່ວ່າບໍ່ຮູ້ເຄັດລັບ ບໍ່ຮູ້ວິທີການທີ່ຈະເຮັດໃຫ້ຜົວຫັ້ນບໍ່ໄປມີເມຍນ້ອຍ ທີ່ຈະເຮັດໃຫ້ເມຍຫັ້ນບໍ່ຢາກໄປມີບັກຫຼ້າບັກຄຳເນາະ. ຄົນສ່ວນຫຼາຍເປັນແບບຊັ້ນ ແຕ່ວ່າບໍ່ຍອມຮັບຄວາມຈິງເນາະ ແຕ່ວ່າບໍ່ຍອມຮັບຄວາມຈິງ. ຄົນພວກນີ້ນະ ສ່ວນຫຼາຍຈະມີປົມເນາະ ຈະມີປົມ ກໍຄືເຫັນຄົນອື່ນນະອອກມາເວົ້າອອກມາວ່າໃນສິ່ງທີ່ເພິ່ນບໍ່ມັກນີ້ແມ່ນຕຳໜິເລີຍເນາະ ແມ່ນຕຳໜິເລີຍ ແມ່ນຮ້າຍເລີຍ ແມ່ນດ່າເລີຍ. ຂ້ອຍຢາກຖາມວ່າ ຂ້ອຍໄປເຮັດຫຍັງໃຫ້ຊຸມເຈົ້າເນາະ? ຂ້ອຍເວົ້ານີ້ນະ ຂ້ອຍເວົ້າຢູ່ພື້ນທີ່ຂອງຂ້ອຍເນາະ ເພຈຂ້ອຍ ຂ້ອຍຕັ້ງມັນຂຶ້ນມາເນາະ. ບໍ່ມັກນັ້ນເລື່ອນຜ່ານ ຂ້ອຍບອກຫຼາຍໆຄລິບເລີຍເນາະ. ຂ້ອຍບອກວ່າໃຜທີ່ບໍ່ມັກຄລິບຂ້ອຍນັ້ນເລື່ອນຜ່ານໂລດເດີ ບລັອກຂ້ອຍໂລດເດີເນາະ ບໍ່ຈຳເປັນຈະເຂົ້າມາເບິ່ງ. ຖ້າວ່າບໍ່ມັກ ຖ້າວ່າຊຸມເຈົ້າຫັ້ນເກັ່ງແລ້ວເນາະ ຖ້າວ່າຊຸມເຈົ້າເກັ່ງແລ້ວ ຊຸມເຈົ້າເຮັດເປັນແລ້ວ ບໍ່ຕ້ອງເຂົ້າມາເບິ່ງ ຂ້ອຍບອກນັ້ນເນາະ. ຖ້າວ່າໃຜຍັງບໍ່ເກັ່ງ ໃຜຍັງບໍ່ເປັນ ໃຜຍັງຢາກຮຽນຮູ້ເນາະ ເຄັດລັບດີໆ ເຄັດລັບໃໝ່ໆ ເຂົ້າມາເບິ່ງເນາະ. ແຕ່ວ່າຖ້າວ່າບໍ່ຢາກເບິ່ງນີ້ນະ ມຶງມັນຄົນຕ່ຳ ມຶງມັນຄົນບໍ່ດີ ເອົາເລື່ອງພວກນີ້ມາເວົ້າເນາະ ເຊີນເນາະ ເຊີນເລີຍ ຢາກໄປທາງໃດກໍໄປ ບໍ່ຕ້ອງເຂົ້າມາເບິ່ງ. ແລ້ວອີກຂໍ້ໜຶ່ງເດີທຸກຄົນເດີ ສຳລັບຄົນທີ່ມາເມັ້ນດ່າຂ້ອຍເນາະ ສຳລັບຄົນທີ່ມາເມັ້ນດ່າ ຄົນທີ່ບໍ່ມັກ ແລ້ວກໍເຂົ້າມາເບິ່ງເນາະ ຂ້ອຍດ່າກັບເນາະ ຂ້ອຍບອກເລີຍເນາະ. ຂ້ອຍເຮັດເພຈຂຶ້ນມາ ຂ້ອຍບໍ່ໄດ້ໄດ້ເງິນໄດ້ຄຳ ຂ້ອຍບໍ່ໄດ້ເຮັດເພຈເພື່ອຫາລາຍໄດ້ເນາະ ຂ້ອຍເຮັດເພຈຂຶ້ນມາເພື່ອໃຫ້ຄວາມຮູ້ ເພື່ອໃຫ້ຄວາມຮູ້ ເພື່ອບອກເຄັດລັບດີໆແກ່ຊຸມເຈົ້າ. ຊຸມເຈົ້າຍັງຊິມາດ່າມາວ່າຂ້ອຍ ແນ່ນອນ ຂ້ອຍນຳດ່າຮອດເຊື້ອ ຂ້ອຍນຳດ່າຮອດໂຄດເນາະ. ຄັນບໍ່ມັກກໍເລື່ອນຜ່ານຂ້ອຍໂລດ ຂ້ອຍບອກນັ້ນເນາະ. ຄັນບໍ່ມັກເລື່ອນຜ່ານຂ້ອຍເລີຍ ບໍ່ຈຳເປັນຈະເຂົ້າມາຄອມເມັນເນາະ. ບໍ່ມັກເລື່ອນຜ່ານບລັອກຂ້ອຍໂລດເນາະ. ຫຼືວ່າໂທລະສັບຊຸມເຈົ້າມັນບໍ່ມີປຸ່ມບລັອກບໍ່ ຂ້ອຍຢາກຖາມເນາະ. ການເປັນຄົນທີ່ວ່າມີຄວາມຄິດເຫັນແຕກຕ່າງຈາກຄົນອື່ນ ແນ່ນອນເປັນໄດ້ເນາະ ແຕ່ວ່າອັນນີ້ມັນເປັນພື້ນທີ່ຂອງເຂົາເນາະ ອັນນີ້ມັນເປັນພື້ນທີ່ຂອງເຂົາ ບໍ່ແມ່ນວ່າຊິຢາກດ່າລະດ່າ ຊິຢາກເວົ້າແນວໃດລະເວົ້າເນາະ. ຂ້ອຍບໍ່ເຄີຍໄປເຮັດໃຫ້ໃຜເດືອດຮ້ອນ ຂ້ອຍບໍ່ເຄີຍໄປເວົ້າຜູ້ນັ້ນເວົ້າຜູ້ນີ້ກ່ອນເນາະ. ແຕ່ວ່າຖ້າຊຸມເຈົ້າມາພາດພິງຂ້ອຍ ມາດ່າຂ້ອຍ ມາວ່າຂ້ອຍ ແນ່ນອນຂ້ອຍດ່າກັບ 1,000,000% ເນາະ. ຂ້ອຍບໍ່ໄດ້ໄປຂໍໃຜກິນເນາະ ຂ້ອຍຫາທຸກຢ່າງໂດຍຕົວຂອງຂ້ອຍເອງ. ສະນັ້ນຫັ້ນນາ ການທີ່ຂ້ອຍອອກມາໃຫ້ຄວາມຮູ້ ການທີ່ຂ້ອຍອອກມາບອກ ຊຸມເຈົ້າຍັງເບິ່ງວ່າມັນບໍ່ດີ ມັນບໍ່ເໝາະສົມ ກະລຸນາເລື່ອນຜ່ານ ບໍ່ສົມຄວນຊິມາຄອມເມັນເນາະ. ຖ້າຢາກຄອມເມັນ ຄອມເມັນໄດ້ ແຕ່ຕ້ອງຮັບຜົນຂອງມັນໃຫ້ໄດ້. ເວລາທີ່ຂ້ອຍດ່າກັບ ຕ້ອງຮັບໃຫ້ໄດ້. ອັນນີ້ຝາກໄວ້.